ກ່ອນອື່ນທີ່ຈະເຂົ້າໄປສ້າງບົດຄວາມ ຫຼືວ່າດຳເນີນການຢູ່ໃນຊຸດຕໍ່ໄປ, ສິ່ງທຳອິດທີ່ເຮົາຕ້ອງການນຳສະເໜີກໍຄືການກຳນົດຄ່າ ຫຼືວ່າຕັ້ງຄ່າໃຫ້ກັບລະບົບເວັບໄຊຂອງເຮົາເນາະ. ຫຼັງຈາກທີ່ເຮົາເຂົ້າມາໜ້າແອັດມິນແລ້ວ, ຢາກໃຫ້ເຂົ້າໄປທີ່ໄຊ ແລະ ເລືອກ Kuro Configuration ເພື່ອໄປທຳການກຳນົດຄ່າຕ່າງໆທີ່ຈຳເປັນເນາະ. ສິ່ງທຳອິດທີ່ເຮົາຢາກນຳສະເໜີກໍຄືຢູ່ໃນແຖບຂອງ SEO ເນາະ Setting. ສຳລັບ SEO Setting ນີ້ກໍຄືເປັນສິ່ງທີ່ກຳນົດຄ່າກ່ຽວກັບລະບົບ Search Engine ຕ່າງໆ, ແຕ່ວ່າສິ່ງທີ່ເຮົາຢາກສະເໜີກໍຄືຢູ່ໃນຄຳສັ່ງຂອງ Unicode Alias ເນາະ. ສຳລັບ Unicode Alias ນີ້ແມ່ນໃຊ້ໃນການເປີດຄ່າ ຫຼືວ່າໃຫ້ສາມາດສະໜັບສະໜູນກ່ຽວກັບພວກຟອນ Unicode ໂດຍສະເພາະນະ ແມ່ນກໍລະນີທີ່ເຮົາຢາກຕ້ອງການສ້າງເວັບໄຊເປັນພາສາລາວ ກໍຄືເຮົາຕ້ອງມາເລືອກໃຫ້ເປັນ Unicode Alias ເນາະ. ເພາະວ່າເປັນຫຍັງຈຶ່ງເລືອກຢູ່ໃນ Unicode Alias? ໃນເວລາທີ່ເຮົາສ້າງ Category ເນາະ ທີ່ເປັນພາສາລາວ, ສຳລັບຄ່າຂອງ Alias ຂອງມັນເນາະ ມັນຈະເປັນພາສາລາວ. ແຕ່ຖ້າເຮົາກຳນົດເປັນ No ໃນເວລາທີ່ເຮົາສ້າງ Category ເປັນພາສາລາວເນາະ, ສຳລັບຄ່າ Alias ຂອງມັນຈະເປັນຕົວເລກ, ຈະບໍ່ເປັນພາສາລາວເນາະ. ສະນັ້ນ ເຮົາຈະມາກຳນົດໃຫ້ແມ່ນເປັນ ຫຼືວ່າເປີດໃຊ້ Unicode ຂອງ Alias ນີ້ເນາະ ເພື່ອສະດວກໃນເວລາທີ່ເຮົາສ້າງ Device URL ກໍຄືເຮັດໃຫ້ລະບົບ Search Engine ໄດ້ຊອກຫາໄດ້ງ່າຍຂຶ້ນສຳລັບພາສາລາວ. ຕໍ່ມາແມ່ນ Custom Message. ສ່ວນ Custom Message ເປັນການກຳນົດຂໍ້ຄວາມອອບລາຍໃຫ້ກັບລະບົບເວັບໄຊ ໃນເວລາທີ່ເຮົາປັບປຸງລະບົບ ແລະ ປິດ ຫຼືວ່າອອບລາຍໄວ້ຊົ່ວຄາວ. ຖ້າມີຄົນເຂົ້າມາເວັບໄຊຂອງເຮົາ ຈະກຳນົດຂໍ້ຄວາມ ຫຼືວ່າຟ້ອງຂໍ້ຄວາມດັ່ງກ່າວນີ້ປາກົດຂຶ້ນມາໃຫ້ເຮົາເຫັນ. ເຮົາສາມາດປ່ຽນເນາະ, ເຮົາສາມາດປ່ຽນໃຫ້ເປັນພາສາລາວເຮົາໄດ້ເນາະ. ກ່ອນອື່ນເຮົາມາທຳການປ່ຽນໃນຈຸດນີ້ກ່ອນ. ໂອເຄ ເປັນພາສາລາວ. ເຮົາອາດຈະໃສ່ວ່າ ຂໍອະໄພເນາະ ໃນຄວາມບໍ່ສະດວກ ລັກສະນະນີ້ເປັນຕົ້ນເນາະ ຫຼືວ່າເພື່ອນໆຈະໃສ່ລັກສະນະຕາມຄວາມເໝາະສົມ ຫຼືວ່າຕາມຄວາມຕ້ອງການເນາະ. ພວກເຮົາກຳລັງປັບປຸງລະບົບ. ໂອເຄ ຖ້າວ່າເຮົາອອບລາຍລະບົບຂອງເຮົານີ້ເນາະ, ມີຄົນເຂົ້າມາເວັບໄຊຂອງເຮົາ ຈະຟ້ອງຂໍ້ຄວາມດັ່ງກ່າວນີ້ໃຫ້ເຂົາເຈົ້າໄດ້ເຫັນເນາະ. ໂອເຄ ອີກຕົວໜຶ່ງກໍຄືຢູ່ໃນແຖບຂອງ Meta Description ຫຼືວ່າ Meta Keyword. ຕົວນີ້ແມ່ນໃຊ້ໃນການກຳນົດຄີເວີດໃຫ້ກັບເວັບໄຊຂອງເຮົາ ເພື່ອເຮັດໃຫ້ລະບົບ Search Engine ຫຼືວ່າເຮັດໃຫ້ Google ໄດ້ຊອກຫາຕາມທີ່ຄີເວີດຂອງເຮົາກຳນົດມ້ຽນເນາະ. ຍົກຕົວຢ່າງເວັບໄຊຂອງເຮົາໃຫ້ຄວາມຮູ້ກ່ຽວກັບຄອມພິວເຕີ ເຮົາອາດຈະໃສ່ບອກວ່າເປັນຄອມພິວເຕີເນາະ ຫຼືເວັບໄຊ ຫຼື IT. ແຕ່ສິ່ງສຳຄັນທີ່ສຸດໃນການໃສ່ຄ່າຄີເວີດນີ້ ເຮົາຈະຕ້ອງນຶກເຖິງວ່າ ໂດຍສ່ວນໃຫຍ່ແລ້ວ ໃນເວລາທີ່ເຂົາເຂົ້າໄປເສີດຢູ່ໃນ Google ເນາະ ເຂົາຈະໃສ່ຄຳວ່າ ຫຼືວ່າພິມຄຳຫຍັງໃສ່ຢູ່ໃນ Google ເນາະ. ທັງນີ້ກໍເພື່ອເຮັດໃຫ້ເວັບໄຊຂອງເຮົາຕິດອັນດັບຢູ່ໃນ Google ກໍຄືເຮັດໃຫ້ Google ໄດ້ເກັບຄ່າຄີເວີດຂອງເຮົາເຂົ້າໄວ້ ເພື່ອໃນເວລາທີ່ເຂົາເຈົ້າ ຫຼືວ່າຄົນອື່ນຢາກໄປຊອກຫາເນາະ ເຂົາຈະເຫັນ ລິງ ຫຼືວ່າເຫັນ URL ຂອງເຮົາປາກົດຂຶ້ນຢູ່ໃນ Google ໄດ້ເນາະ. ສ່ວນ Meta Keyword ກໍແມ່ນໃຫ້ໃສ່ຄ່າດຽວກັນກັບ Description ເນາະ. ນີ້ເປັນບາງພື້ນຖານເລັກໆນ້ອຍໆ ທີ່ເຮົາຢາກແນະນຳໃຫ້ບັນດາເພື່ອນໆເນາະ ໃນການສ້າງເວັບໄຊດ້ວຍຕົນເອງ ໂດຍສະເພາະລະແມ່ນມືໃໝ່ເນາະ ກຳລັງເລີ່ມຝຶກຊ້ອມດ້ວຍຕົນເອງ. ຖ້າວ່າຜິດພາດປະການໃດເນາະ ໃນນາມສ່ວນຕົວກໍຂໍສະແດງຄວາມອະໂຫສີນຳເນາະ ບາງຄັ້ງຄາວຢູ່ໃນການນຳສະເໜີອາດຈະບໍ່ຄົບຖ້ວນເນາະ. ໂອເຄ ຫຼັງຈາກທີ່ເຮົາສຳເລັດແລ້ວ ເຮົາກໍເຊບໂຄດເນາະ ເພື່ອສິ້ນສຸດຂະບວນການໃນການກຳນົດ ຫຼືວ່າການຕັ້ງຄ່າເນາະ. ນີ້ເປັນສິ່ງເລັກໆນ້ອຍໆ ທີ່ເຮົາຢາກໃຫ້ເພື່ອນໆເນາະ ໄດ້ນຳເອົາໄປໝູນໃຊ້.